ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກໍຊິມານຳສະເໜີເລື່ອງລາວເລື່ອງໜຶ່ງທີ່ກຳລັງເກີດເປັນກະແສດຣາມາຢູ່ໃນຕອນນີ້ ຈາກຄອບຄົວໜຶ່ງທຳບຸນດ້ວຍການໄຖ່ຊີວິດປາປ່ອຍຄືນສູ່ທຳມະຊາດ ຫຼືວ່າປ່ອຍລົງນ້ຳ ແຕ່ກັບກາຍເປັນກະແສດຣາມາໃນພິບຕາເມື່ອໂພສຮູບ ຫຼືວ່າໂພສວິດີໂອລົງໂຊຊຽວ. ໃຫ້ພີ່ນ້ອງໄປເບິ່ງຄລິບຕົ້ນເລື່ອງນຳກັນກ່ອນ. ຖ້າເບິ່ງທົ່ວໄປກໍຄືເປັນການປ່ອຍປາທຳມະດາທີ່ວ່າຄອບຄົວນີ້ລະແມ່ນໄປເຫັນຄົນທີ່ວ່າຕຶກສະດຸ້ງໄດ້ ຫຼືວ່າປານີ້ໄປຕິດຢູ່ໃນສະດຸ້ງ ເພິ່ນກໍເລີຍວ່າອີ່ຕົນປາ ແລ້ວກໍເລີຍໄຖ່ຊີວິດຂອງປານັ້ນ ແລ້ວກໍເອົາມາປ່ອຍເນາະ. ເຊິ່ງປານີ້ແມ່ນຈັບໄດ້ຢູ່ທີ່ແຂວງວຽງຈັນ. ຫຼັງຈາກທີ່ປ່ອຍໄປກໍເກີດເປັນກະແສດຣາມາຕະພຶດຕະພື ຫຼາຍເພຈຫຼາຍຊ່ອງລົງ ເອົາລົງໄປລົງຫັ້ນນະ. ເຊິ່ງຕາມທີ່ເບິ່ງຄລິບນີ້ເນາະ ທິບກໍວ່າເພິ່ນກໍມີເຈດຕະນາດີ ກໍຄືວ່າຢາກໄຖ່ຊີວິດປາ ໜ້າຈະເຫັນປາແປກໆບໍ່ ຫຼືວ່າຈັ່ງໃດ ຫຼືວ່າເຫັນມັນຕິດແລ້ວ ມີຄວາມແບບວ່າອີ່ຕົນສົງສານປາ ກໍເລີຍຢາກໄຖ່ຊີວິດ ໃຫ້ປາມີຊີວິດຢູ່ຕໍ່ໄປປະມານນີ້. ເພາະວ່າຖ້າໄປຕົກຢູ່ໃນຄົນອື່ນກໍໜ້າຈະກິນ ຫຼືວ່າຈະເອົາໄປຂາຍຕໍ່. ຕາມທີ່ເບິ່ງຄລິບໜ້າຈະມີເຈດຕະນາຈັ່ງຊັ້ນ ແລ້ວເພິ່ນກໍໂຮຍດອກໄມ້ ກໍຄືເປັນການທຳບຸນນັ້ນນີ້ນະ ແບບນັ້ນເນາະ. ແຕ່ການທຳບຸນຂອງເພິ່ນນີ້ກໍບໍ່ແມ່ນເປັນສິ່ງທີ່ຜິດເນາະພີ່ນ້ອງ ກໍເປັນສິ່ງທີ່ໜ້າຍິນດີນຳ. ແຕ່ວ່າມັນຕິດຕົງທີ່ວ່າປາທີ່ເພິ່ນປ່ອຍນັ້ນແຫຼະພີ່ນ້ອງ ທີ່ວ່າເປັນປະເດັນໃນຕອນນີ້. ບໍ່ແມ່ນການທຳບຸນ ຫຼືວ່າບໍ່ແມ່ນການປ່ອຍຊີວິດປາທີ່ມັນເປັນປະເດັນ ແຕ່ວ່າທີ່ມັນເປັນປະເດັນກໍຄືປາທີ່ເພິ່ນນຳມາປ່ອຍຫັ້ນ ລະແມ່ນມັນບໍ່ແມ່ນປາທຳມະດານັ້ນເອງພີ່ນ້ອງ. ບັດນີ້ເຮົາຊິມາເບິ່ງນຳກັນວ່າປາທີ່ເພິ່ນປ່ອຍມີຊື່ວ່າຫຍັງ ຫຼືວ່າເປັນປາຊະນິດໃດ. ກະຫຼາຍຄົນກໍຕັ້ງຄຳຖາມວ່າການປ່ອຍປາຄັ້ງນີ້ເປັນການທຳບຸນ ຫຼືວ່າເປັນການສ້າງບາບໄລຍະຍາວ. ເຊິ່ງປາທີ່ເພິ່ນປ່ອຍນີ້ກໍຄືເປັນປາ ຖ້າຢູ່ໄທໜ້າຈະເອີ້ນວ່າຈໍລະເຂ້ ປາຈໍລະເຂ້ບໍພີ່ນ້ອງ ປາແຂ້ຫັ້ນນະ ຫຼືວ່າໃນຊື່ພາສາອັງກິດກໍຄື Alligator Gar Alligator Fish ເຊິ່ງເປັນປານ້ຳຈືດທົນຕໍ່ສະພາບແວດລ້ອມສຸດໆ, ມີຕົ້ນກຳເນີດໃນອາເມລິກາເໜືອ, ເປັນປາທີ່ຈັດວາງຢູ່ໃນຈຸດທີ່ສູງສຸດຂອງຫ່ວງໂສ້ອາຫານຂອງສັດນ້ຳ, ແທບບໍ່ມີສັດຕູຕາມທຳມະຊາດ. Alligator Fish ກິນສັດນ້ຳເກືອບທຸກຊະນິດເປັນອາຫານ, ຖ້າປ່ອຍລົງນ້ຳຂອງຈະສົ່ງຜົນໃຫ້ປານ້ຳຂອງໄດ້ຮັບຜົນກະທົບເຕັມໆ ເນື່ອງຈາກ Alligator Fish ເປັນປາທີ່ມີຂະໜາດໃຫຍ່, ສາມາດໃຫຍ່ ແລະ ຍາວໄດ້ເຖິງ 2.4 ແມັດ. ປາ 2.4 ແມັດ, ທິບນີ້ແມັດ 50 ພີ່ນ້ອງ, 2.4 ແມັດ ເທົ່າກັບແບບວ່າສູງກວ່າປະຕູເຮືອນອີກເດ້ນີ້, ປະຕູເຮືອນຍັງມີແຕ່ 2 ແມັດ. ກິນອາຫານຈຳນວນຫຼາຍໃນແຕ່ລະວັນ, ກິນໄດ້ທັງແມ່ປາ ແລະ ລູກປາ ລວມທັງໄຂ່. ແລະ ທີ່ສຳຄັນໄຂ່ຂອງ Alligator Fish ຍັງເປັນພິດອີກດ້ວຍ. ຖ້າປາເຈົ້າຖິ່ນກິນໄຂ່ຂອງມັນເຂົ້າໄປຈະເຮັດໃຫ້ຕາຍທັນທີ. Alligator Fish ນອກຈາກເປັນປານັກລ່າແລ້ວ ຍັງສ້າງຜົນກະທົບຕໍ່ລະບົບນິເວດທີ່ມັນຢູ່ອາໄສດ້ວຍ, ເພາະປາຊະນິດນີ້ມັນຂຸດເຟືອງ ອັນເປັນຕົ້ນເຫດຂອງການເຊາະເຈື່ອນຂອງຕາຝັ່ງແມ່ນ້ຳ. ການປ່ອຍ Alligator ລົງແມ່ນ້ຳທຳມະຊາດໃນຫຼາຍປະເທດເປັນສິ່ງທີ່ຜິດກົດໝາຍ ແລະ ມີໂທດຈຳຄຸກດ້ວຍ. ອັນນີ້ເປັນຂໍ້ມູນຈາກບາງເພຈເອົາລົງເນາະພີ່ນ້ອງ. ອັນນີ້ແມ່ນປາທີ່ວ່າປ່ອຍລົງ ກໍຄືເປັນປາ ຖ້າແປເປັນລາວກໍໜ້າຈະເປັນປາແຂ້ ຫຼືວ່າໄທເອີ້ນວ່າປາຈໍລະເຂ້ນັ້ນເອງ. ທີ່ເພິ່ນປ່ອຍລົງນີ້ ເພິ່ນຄືຊິບໍ່ຮູ້ວ່າ ມັນເປັນປາຫຍັງ ຫຼືວ່າບໍ່ໄດ້ສຶກສາກ່ອນຫັ້ນນະພີ່ນ້ອງ. ທິບກໍເບິ່ງກໍທຳມະດາເດ້ ແຕ່ທີນີ້ມັນຂຶ້ນເພຈ ຂຶ້ນເພຈມາເລີຍ ກໍເລີຍເຂົ້າໄປເບິ່ງ ມັນຢູ່ທີ່ປານັ້ນເອງ ທີ່ວ່າເປັນກະແສດຣາມາເນາະ. ເຮົາມາເບິ່ງວ່າຄົນຄອມເມັນ ຫຼືວ່າຄິດເຫັນກັນຈັ່ງໃດກັບການປ່ອຍປາ. ສຶກສາແລ້ວບໍ່ວ່າພັນປານີ້ເປັນແນວໃດ? ປ່ອຍລົງນ້ຳສາທາລະນະ ສັດນ້ອຍຊິເປັນແນວໃດ? ຄອມເມັນຕໍ່ມາ ໂອ້ຍ ມັນເປັນປານັກລ່າຕ່າງຖິ່ນ ການປ່ອຍລົງສູ່ທຳມະຊາດຊິບໍ່ກະທົບຕໍ່ປາທຳມະຊາດບໍ່? ມັນຊິກິນປາທຸກຊະນິດໄດ້ຫັ້ນ ໄລຍະຍາວອາດເຮັດໃຫ້ປາທຳມະຊາດໝົດໄດ້ ບາດມັນຂະຫຍາຍປະຊາກອນຫຼາຍຂຶ້ນ. ອັນນີ້ເປັນຄອມເມັນທຳອິດ ແຕ່ວ່າທິບຂໍພັກໜ້ອຍໜຶ່ງເນາະ. ກ່ອນໜ້ານີ້ປະມານອາທິດໜຶ່ງ ອາທິດກ່ອນນີ້ ທິບເຫັນຄົນແຊມາກ່ຽວກັບການກຳຈັດປາ ກໍຄືຢູ່ອາເມລິກາພີ່ນ້ອງ ມີປາຊະນິດໜຶ່ງທີ່ເຂົາເຈົ້າຈຳກັດ ຫຼືວ່າກຳຈັດ ຖ້າແມ່ນບ້ານເຮົານີ້ແມ່ນຊິກິນແຕ່ປາຂາວໆ ບໍ່ແນ່ໃຈວ່າເຂົາເອີ້ນປາຫຍັງ ປາມີເກັດໃຫຍ່ໆ ຄ້າຍໆປານິນ ແຕ່ບໍ່ແມ່ນປານິນຫັ້ນນະພີ່ນ້ອງ ທ້ອງໃຫຍ່ໆ ໄຂ່ຫຼາຍໆຫັ້ນນະ ປາປາກບໍ່ ຫຼືປາຫຍັງທີ່ບໍ່ຈື່ ມັນຂະຫຍາຍຢູ່ເມກາຫຼາຍເນາະ ເຂົາເຈົ້າກຳຈັດແບບ ກຳຈັດຖິ້ມເລີຍນະ ບໍ່ໄດ້ກິນ ແລ້ວກໍເອົາໄປຝັງເຮັດຝຸ່ນເຮັດນັ້ນເຮັດນີ້ ເຂົາເຈົ້າພະຍາຍາມຕໍ່ຕ້ານບໍ່ໃຫ້ມັນຂະຫຍາຍພັນ ເພາະວ່າມັນຊິໄປທຳລາຍປາທຳມະຊາດບ້ານເຂົາເຈົ້າ ຈັ່ງຊີ້ນະ. ໂອ້ ຖ້າແມ່ນບ້ານເຮົານີ້ຈັບກິນເນາະ ແຕ່ວ່າບ້ານເຂົາເຈົ້າບໍ່ກິນ ເຂົາເຈົ້າຖິ້ມ. ແລ້ວວັນນີ້ ທິບເຄີຍ ກ່ອນໜ້ານີ້ທິບກໍເຄີຍເຫັນຂ່າວກ່ຽວກັບປາໝໍຄາງດຳ ທີ່ວ່າຢູ່ໄທກໍກຳລັງຕໍ່ຕ້ານ ຫຼືວ່າພະຍາຍາມກຳຈັດ ເພາະວ່າຢ້ານມັນແຜ່ພັນ ແລ້ວກໍທຳລາຍປາທຳມະຊາດ ຫຼືວ່າປາທ້ອງຖິ່ນແມ່ນບໍ່? ແລ້ວຫາກໍມາເຫັນຄລິບນີ້ແຫຼະພີ່ນ້ອງ ທີ່ວ່າເພິ່ນປ່ອຍລົງນີ້ກາຍເປັນກະແສຕັ້ງແຕ່ປ່ອຍພາບລົງສູ່ໂຊຊຽວເລີຍ. ມາອ່ານຄອມເມັນຕໍ່ກັນບາດນີ້. ປາຊ່ອນອາເມຊອນທຳລາຍລະບົບນິເວດ. ມີ ໂອ້ຍເນາະ ມີບານດອກດາວເຮືອງອີກ. ບໍ່ແມ່ນປາທ້ອງຖິ່ນຕິນີ້ ປານ້ອຍດັບໝົດແທ້ຫົວໜ້າ. ບໍ່ສະໜັບສະໜູນທຳແບບນີ້ ປາແບບນີ້ໄມ່ຄວນປ່ອຍລົງນ້ຳ. ອັນນີ້ໜ້າຈະເປັນເມັນຂອງຄົນໄທ. ຖ້າໄມ່ຢາກລ້ຽງ ໄມ່ໜ້າເອົາມາປ່ອຍ ຄວນໃຫ້ຄົນອື່ນລ້ຽງຕໍ່ດີກວ່າ. ຄອມເມັນຕໍ່ມາ ແຕ່ບັນຫາມັນມີຢູ່ວ່າປາຊະນິດນີ້ແມ່ນປາປະເພດໃດ, ຖິ່ນມັນກຳເນີດຢູ່ໃສ ແລະ ການດຳລົງຊີວິດຂອງມັນເປັນແນວໃດ, ມັນຊິບໍ່ກະທົບຕໍ່ປາທ້ອງຖິ່ນບໍ່? ຜູ້ປ່ອຍບໍ່ຖາມເຈົ້າໜ້າທີ່ສັດນ້ຳ ຜູ້ປ່ອຍບໍ່ຖາມເຈົ້າໜ້າທີ່ສັດນ້ຳແລ້ວບໍ່? ກາຍເປັນໄພທຳມະຊາດ ແລະ ລະບົບນິເວດ. ເຄີຍໄດ້ຍິນດ້ານວິຊາການໄທວ່າມັນຈະມີຜົນກະທົບຕໍ່ສາຍພັນທ້ອງຖິ່ນຕິ? ອັນຕະລາຍຕໍ່ລະບົບນິເວດທ້ອງຖິ່ນບໍ່? ປາທ້ອງຖິ່ນດັບແທ້ບາດນີ້. ເຮັດບຸນກໍບໍ່ຖືກວິທີ ການສຶກສາເປັນສິ່ງສຳຄັນ. ຈາກທີ່ໃຈບຸນຊິກາຍເປັນຄົນບາບນີ້ ຄົນບາບລະບາດນີ້ ເພາະປາໃນທ້ອງຖິ່ນຊິຖືກກິນຕາຍດັບໝົດ. ມີເພຈຫຼາຍເພຈທີ່ເອົາໄປລົງເນາະ. ແລ້ວກະມີຜູ້ໜຶ່ງທີ່ເພິ່ນມາສະແດງຄວາມຄິດເຫັນ ກະເປັນຄົນທີ່ຮູ້ຈັກ ແລ້ວກະເປັນນັກທຸລະກິດໃນລາວ ແລະ ເພິ່ນມາສະແດງຄວາມຄິດເຫັນວ່າອາດຈະໄດ້ບາບຫຼາຍກວ່າໄດ້ບຸນ. ເບິ່ງວິດີໂອນີ້ ດຽວມາລອງເບິ່ງວິດີໂອນີ້ນຳກັນພີ່ນ້ອງ. ໂຕນີ້ຊິເປີດໃນນີ້ໃຫ້ພີ່ນ້ອງໄດ້ເບິ່ງເລີຍເດີ ກໍຄືເປັນວິດີໂອຈາກຊ່ອງວັນ. ນຳປາ ຊຶ່ງເປັນ ໂອ້ ມັນມີຂ່າວຄ້າຍໆກັນນີ້ ປ່ອຍປາແຕ່ວ່າໄດ້ບາບມາກກວ່າວ່າຊັ້ນ. ສະຕິຂ່າວຄັບ ບາບຫຼືບຸນກັບການນຳປາ ຊຶ່ງເປັນປາຊ່ອນຍັກອະເມຊອນເນີ້ຍ ໄປປ່ອຍໃນໜອງນ້ຳ ໂອ້ ເຂົາເອີ້ນວ່າປາຊ່ອນຍັກເນາະ. ເອະ ນີ້ເປັນເອລຽນສະປີຊີສນະ ອັນຕະລາຍຫຼືເປົ່າ? ມັນຈະໄປທຳລາຍສັດທ້ອງຖິ່ນທີ່ຢູ່ໃນບໍລິເວນແຫຼ່ງນ້ຳນັ້ນໄໝ? ຄຸນຜູ້ຊົມຄັບ ປາຊ່ອນຍັກອະເມຊອນ ຫຼື ອາຣາໄພມາ ຖ້າອາຣາໄພມາເນີ້ຍເປັນຊື່ພາສາອັງກິດຂອງເຂົາ ອໍ ບໍ່ແມ່ນປານີ້ຕິ ແຕ່ວ່າ ກໍຄືປາຊ່ອນຍັກອະເມຊອນນັ້ນແຫຼະຄັບ. ເຮົາມາທຳຄວາມຮູ້ຈັກກັບເຂົາໃຫ້ມາກຂຶ້ນໜ້ອຍ ຫຼັງຈາກໂລກອອນລາຍມີການແຊຂໍ້ມູນບອກວ່າ ເນີ້ຍ ດູຊິ ຄົນເອົາປາຊ່ອນຍັກອະເມຊອນໄປປ່ອຍລົງໄປໜອງນ້ຳ ໃນພື້ນທີ່ຕຳບົນໜອງກະທິງ ທີ່ຈັງຫວັດລຳປາງ. ຫຼັງຈາກນັ້ນ ຫຼາຍຄົນພໍເຫັນຂໍ້ມູນນີ້ເລີຍກັງວົນວ່າ ເອະ ຈິງໄໝ? ນັກຂ່າວຂອງເຮົາຕາມໄປເລີຍຄັບ ກັບຈຸດທີ່ມີການປ່ອຍ ປາກົດວ່າຈຸດນັ້ນເຂົາຍອມຮັບວ່າມີການນຳປາມາປ່ອຍຈິງໆນະ. ອ້າວ ນັ້ນຄືເລື່ອງລາວທີ່ເກີດຂຶ້ນ ແລ້ວຈາກນີ້ໄປເຮົາຄວນຈະຕ້ອງລະມັດລະວັງຢ່າງໄລ? ເພາະປາຊ່ອນຍັກອະເມຊອນນີ້ ຖ້າຄຸນຮູ້ຈັກເຂົາມາກຂຶ້ນແລ້ວ ຄຸນອາດຈະ ความสงสารก็คงมีอยู่นะฮะ แต่อาจจะลดลงมาเล็กน้อย เพราะอะไร เอามาหาคำตอบพร้อมกันครับ สืบเนื่องมาจากว่าปลาช่อนยักษ์อเมซอนเนี่ย หรือปลาอาราไพมาเนี่ยนะฮะ ถือว่าเป็นปลาน้ำจืดขนาดใหญ่ที่ลำตัวของเขา คุณผู้ชมดูนะครับ ค่อนข้างจะกลมแล้วก็เรียวยาว จะมีความคล้ายคลึงกับปลาช่อนในบ้านเรา แล้วก็ปลากรายนะครับ เนี่ย ดูหน้าจอไปพร้อมๆ กันนะฮะ แล้วการเติบโตของปลาช่อนยักษ์อเมซอนเนี่ย ภายใน 1-2 ปีเนี่ย จะโตเร็วมาก น้ำหนัກตัวเนี่ยจะหนักกว่า 400 กิโลกรัมเลยนะครับ เรียกว่าโตวันโตคืนเลยแหละฮะ อาหารหลักๆ ของเขากินปลาเล็กปลาน้อย สัตว์น้ำขนาดเล็กเนี่ยเขากินหมดเลยครับ หรือแม้บางครั้ง ถ้าเกิดเขาตัวใหญ่มากพอ เขาตวัดดีดตัวเองขึ้นมาเหนือน้ำ งับลิง หมา นก แล้วก็กินฮะ เนี่ยแหละครับ เลยทำให้บางคนบอกว่า งั้นลดความสงสารลงมาเล็กน้อยก็แล้วกัน คุณผู้ชມครับ ปลาช่อนยักษ์อเมซอนเนี่ย เข้ามาบ้านเรา คนเห็นแล้วสงสาร ไม่กล้าเลี้ยง เอาไปปล่อยในบึงน้ำหนองน้ำ ในพื้นที่อภัยทาน เราจะได้บุญ เราจะได้บาป เราจะเป็นการซ้ำเติมสัตว์ในพื้นที่นั้นไหม อันตรายหรือเปล่า ฟังคำแนะนำเพิ่มเติมจากผู้เชี่ยวชาญนะครับ เป็นกรรมการจากมูลนิธิสืบนาคเสถียรครับ มันเป็นปลาตระกูลใกล้เคียงกับปลากรายของเรานะครับ ลักษณะรูปร่างหน้าตาเนี่ยมันคล้ายทางปลาช่อน แต่จริงๆ แล้วมันไม่ได้เป็นญาติกับปลาช่อนเลยครับ ถิ่นกำเนิດของมันอยู่ทางอเมริกาใต้ ปัญหาหลักคือเขาเป็นปลาล่าเหยื่อ เขากินเหยื่อทุกขนาด แล้วก็กินจุมาก สิ่งที่เรากลัวก็คือมันก็จะไปเป็นผู้ล่ากินปลาพื้นเมืองของเรา มันก็ทำให้เสียสมดุลของระบบนิเวศ เมื่อก่อนธรรมชาติเราไม่มีปลาล่าเหยื่อขนาดใหญ่แบบนี้อยู่ในแม่น้ำ หรืออยู่กับปลาพื้นเมืองเราเนี่ยปรับตัวกันมานาน ถ้ามีปลาที่เป็นนักล่าพิเศษเข้าไปเนี่ย โอกาสที่ปลาพื้นเมืองหลายชนิดก็จะสูญหายไป หรือว่าลดจำนวน หรือว่าองค์ประกอบของในระบบนิเวศแหล่งน้ำจืดของเราเนี่ยก็จะมีการเปลี่ยนแปลงไปในทางที่ไม่ดีนะครับ ถ้าเราเจอ หรือถ้าเรามี เอาไปให้ผู้เชี่ยวชาญดีกว่าครับ ให้เขาจัดการดำเนินการกันไป เพราะถ้าเกิดว่าเราไม่รู้จะจัดการกับพวกสัตว์แปลกๆ เหล่านี้อย่างไรเนี่ยนะฮะ ความไม่รู้ของเรามันอาจจะเกิดผลกระทบตามมาได้ จริงๆ แล้วน่ากลัวมากนะ มันไม่ใช่แค่ปลาช่อนยักษ์อเมซอนเท่านั้นนะครับ ยังมีสัตว์อีกหลากหลายชนิดที่มาจากต่างประเทศ ເນຍ ພີ່ນ້ອງ ສຳລັບອັນນ່າທີ່ເພິ່ນແຊມາ ກໍບໍ່ແນ່ໃຈວ່າອັນນີ້ເປັນປາຊ່ອນຍັກ ຫຼື ອັນປາຈໍລະເຂ້ເນາະນີ້ ຫຼືວ່າມັນມີຊື່ຫຼາຍຊື່ບໍ່ ບໍ່ຮູ້ຄືກັນເນາະ. ແຕ່ວ່າທີ່ສຳຄັນກໍຄືທີ່ຄົນຈັບຕາວ່າມັນຊິມີຜົນກະທົບກັບປາທຳມະຊາດບໍ່ຫັ້ນນະ. ກະມີຄອມເມັນໜຶ່ງທີ່ທິບຈື່ໄດ້ ເຂົາວ່າຂໍໃຫ້ຊາວປະມົງຈັບໄດ້ໄວໆ ເນາະ ຈັ່ງຊິບໍ່ເປັນອັນຕະລາຍຕໍ່ສັດນ້ຳ. ແຕ່ວ່າທິບສົງໄສຢູ່ວ່າ ຄັນມັນຕິດສະດຸ້ງແລ້ວມັນມາແຕ່ໃສ ຫຼືວ່າມີຄົນນຳມາປ່ອຍກ່ອນໜ້ານັ້ນບໍ່ ຫຼືວ່າຈັ່ງໃດຫັ້ນນະ. ດຽວມາເບິ່ງຄອມເມັນຕໍ່ມາອີກກ່ອນ. ໂຍນໄກ່ລົງເປັນໂຕມັນກະມ້ຽນຫາບຄາບເດີ ປາອັນນີ້ຂ້ອຍເຄີຍລ້ຽງຕັ້ງແຕ່ມັນຍັງນ້ອຍຈົນນ້ຳໜັກເກືອບ 50 ໂລ ປາກມັນເປັນຕາຢ້ານຄືແຂ້ນີ້ລະ. ອໍ ຫຼືວ່າເຂົາເຈົ້າເອີ້ນອີກປາໜຶ່ງວ່າປາແຂ້ ອໍ ພີ່ນ້ອງ ແຂ້ ປາກມັນຄ້າຍໆ ແຂ້ຢູ່ເດ້ ທີ່ວ່າ ສ່ວນມັນຈະຍາວໆ ແລ້ວກໍມີແຂ້ວແຫຼມໆ ເຕັມໄປໝົດເນາະ. ຫຼືວ່າມີຄົນທີ່ເຄີຍລ້ຽງ ແລ້ວກໍບໍ່ຢາກລ້ຽງມັນ ແລ້ວເອົາໄປປ່ອຍ ແລ້ວມັນກໍເລີຍມາຕິດສະດຸ້ງບໍ່ ຫຼືວ່າຈັ່ງໃດ? ແລ້ວມັນມາແຕ່ໃສຊັ້ນນະ ຄັນວ່າມັນເປັນປາຕ່າງຖິ່ນ ແລ້ວມັນຄືມາຢູ່ໃນນີ້ໄດ້ຫັ້ນນະ ຄຳຖາມ. ແລ້ວກໍຄອມເມັນຕໍ່ມາ ຕາຍຄັກ ບັດນີ້ປາພື້ນເມືອງສູນພັນແທ້ ລາວບໍ່ໄດ້ສຶກສາເບິ່ງຂໍ້ມູນຫຍັງເລີຍເນາະ. ບ້າບໍ ມັນເປັນປານັກລ່າຕ່າງຖິ່ນ ຖ້າເກີດມັນແຜ່ພັນ ລະບົບນິເວດຂອງປາໃນນ້ຳເສຍຫາຍເບິດ ເບິດວຽກ ຄືວ່າບໍ່ມີວຽກ ໄມ່ມີງານທຳເຫລອ ອະໄລປະມານນີ້ເນາະ. ໄດ້ບຸນແມ່ນຜູ້ຈັບປາໄດ້ແລ້ວເອົາມາຂາຍ ຜູ້ຊື້ມາປ່ອຍໄດ້ບາບເຕັມໆ ເພາະມັນຈະທຳລາຍລະບົບນິເວດ. ປ່ອຍລົງບ່ອນໃດເຂດໃດ ຂໍໃຫ້ພວກຫາປາຊ່ວຍກັນຈັບ. ມັນຊິຫາໄດ້ຢູ່ບໍ່ພີ່ນ້ອງ? ແມ່ນ້ຳບັກໃຫຍ່ໆ ເດ້ນີ້. ບໍ່ແນ່ໃຈວ່າຊິແມ່ນນ້ຳງື່ມບໍ່ ຫຼືວ່າຊິແມ່ນນ້ຳຂອງເດີເພິ່ນປ່ອຍ ຫຼືວ່ານ້ຳຫຍັງບໍ່ຈັກ. ໂອ້ຍເນາະ ອີກຊື່ໜຶ່ງຂອງປາປາກຈໍລະເຂ້ ປາກຈໍລະເຂ້ຫັ້ນນະ. ແມ່ນ ສົງໄສມັນເອີ້ນໄດ້ຫຼາຍແບບນັ້ນແຫຼະພີ່ນ້ອງ. ບາດມັນໃຫຍ່ຮອດ 100 ໂລ. ບາດນີ້ສັດປີກສັດຫຍັງກະຢ່າໄປຫຼິ້ນແຄມນ້ຳ ເຫຼືອແຕ່ຊື່ໂລດ. ຄົງຄິດວ່າເປັນລູກພະຍານາກ ບາດນັ້ນຊິແກ້ວ່າຮູ້ເທົ່າບໍ່ເຖິງການ. ຕາມທີ່ເບິ່ງກໍໜ້າຈະເປັນຈັ່ງຊັ້ນແຫຼະເນາະພີ່ນ້ອງ. ຄັນວ່າລາວຕັ້ງຮູ້ເທົ່າເຖິງການນະ ລາວກໍຄືຊິບໍ່ຖ່າຍຄລິບປະຈານລາວເອງທີ່ວ່າເອົາປາລົງນ້ຳເນາະ ທີ່ວ່າ ເຂດໃດນໍ ຜູ້ຊາຍລົງນ້ຳແຖວນັ້ນໃສ່ກັນນັອກຫຳໄວ້ແດ່ເດີ ເບິ່ງແຂ້ວມັນແລ້ວ ຍາມລົງນ້ຳແຖວນັ້ນຫຳກໍຄືຊິບໍ່ປອດໄພ. ແລ້ວກໍມີຄົນໜຶ່ງມາຄອມເມັນເພິ່ນວ່າ ໄດ້ບຸນ ຜິດ ໄດ້ບາບ 100% ຖືກ. ເສຍດາຍເນາະ ເອົາມາຕົ້ມສົ້ມຄັກສຸດ. ຄືຊິແມ່ນບໍ່ເຄີຍເຫັນມາກ່ອນຈຶ່ງປ່ອຍ ທຳລາຍ ໂພດສັດໄດ້ບາບ. ບອກວ່າເອົາມາເຜົາພັນເຂົ້າປຸ້ນ ມັນຊິຈິບຫາຍລະ. ບໍ່ວ່າຮູ້ເລື່ອງປາ ບໍ່ວ່າບໍ່ຮູ້ເລື່ອງປາ ທຳດີບໍ່ຄ່າແທ້ໆ ແບບນີ້. ເປັນຫຍັງຈຶ່ງບໍ່ປ່ອຍເປັນຄູ່ ປ່ອຍປາໂຕດຽວ ມັນຊິໄປກັບຝູງໃດ ໂຕປາໃດ ເປັນ ອັນນີ້ເພິ່ນຄືຊິແບບຢອກບໍ່ຊີຣຽສເນາະ ເຮົາເບິ່ງເມັ້ນທີ່ມັນຊີຣຽສເນາະພີ່ນ້ອງ. ປ່ອຍມັນລົງໄປກິນປາທຳມະຊາດ ບ້ານເຮົາເຮັດຫຍັງ ປາເຂດນັ້ນມັນຫຼາຍ ເພິ່ນຈຶ່ງປ່ອຍປາເອເລເກເຕີ. ມີຄົນອ່ານຊື່ນີ້ຄືກັນພີ່ນ້ອງ ປາອາລິເກເຕີ ລົງເພື່ອກິນປາ ໃຫ້ບ່ອນນັ້ນມັນໜ້ອຍລົງສຸດ. ສຸດຍອດຫຼາຍ ສົມພໍປະເທດລາວຈະເລີນຍ້ອນຄວາມຄິດຈຳພວກນີ້ ໄດ້ຖືກຄະດີຫຼາຍກວ່າທຳລາຍລະບົບນິເວດ ນົບປາ ປ່ອຍໃຫ້ມັນໄປກິນປາພື້ນເມືອງໝົດ. ອີກບໍ່ດົນປາພື້ນເມືອງແຖວນັ້ນກ້ຽງຕັບ. ຜູ້ເສບຂ່າວກໍເກີນໄປ ຜູ້ໃຈບຸນກໍຕັ້ງໃຈເຮັດບຸນແທ້ໆ ບໍ່ມີຜູ້ໃດໃຈບາບເທົ່ານັ້ນ ຈຶ່ງຄິດໄປໃນແງ່ລົບ. ປາທັງປວງນານາຕ່າງກໍລ້ວນແຕ່ເປັນປາໃຫຍ່ກິນປານ້ອຍຂອງທຳມະຊາດ. ກໍມີຄົນຄິດຕ່າງຢູ່ເນາະ. ຫຼືຮູບແບບໂບຮານວ່າ ທຳຄຸນໄດ້ໂທດ ໂພດສັດໄດ້ບາບ. ເບິດຄຳຊິເວົ້າ. ອັນນີ້ມັນມີຫຼາຍເມັ້ນ ມັນມີຫຼາຍໂພສທີ່ເອົາລົງໄປ. ດຽວຊິໄປສຸມເບິ່ງໂພສອື່ນທີ່ເຂົາເຈົ້າເອົາໄປລົງ. ປາຊະນິດນີ້ຖ້າມັນໃຫຍ່ກິນເກີນ ອາດຈະເປັນອັນຕະລາຍກັບຄົນໄດ້. ກະແມ່ນ ເປັນຕາຢ້ານເນາະ. ລຳພັງປາຄໍ່ກໍພໍແຮງແລ້ວ ສ່ຳນີ້ກໍຄິດບໍ່ໄດ້ເນາະ. ບໍ່ຖາມເຂົາດີໆກ່ອນ ພ້າວປ່ອຍແທ້. ມີເງິນ ມີອຳນາດ ມີບາລະມີ ຕ້ອງມີສະໝອງ ມີແນວຄິດທີ່ດີພ້ອມ. ບໍ່ແມ່ນແຕ່ກໍລະນີປ່ອຍປານີ້ ຂ້ອຍກະຄົນລາວຄົນໜຶ່ງ ແຕ່ຄົນລາວຈຳນວນບໍ່ໜ້ອຍມີພື້ນຖານຊີວິດທີ່ດີ ມັກຂາດສະຕິ ເຮັດຕາມໃຈກະແສສັງຄົມຍອມຮັບ ເຮັດເອົາໜ້າ. ພໍດີປານ້ອຍນ້ຳຈືດໝົດ. ເຖິງປານີ້ຊິບໍ່ສັກສິດຫຍັງ ແຕ່ເຮົາໄດ້ໄຖ່ຊີວິດໜຶ່ງ ມັນກະເປັນບຸນລົ້ນເຫຼືອກັບເຮົາ. ສາທຸນຳເດີ ເພິ່ນວ່າ. ໄຕ່ຕອງດີໆກ່ອນຈຶ່ງລົງຂ່າວຫຍັງ ບໍ່ແມ່ນຊິເອົາແຕ່ກະແສໂຈມຕີ. ຜ່ານ. ໄປນຳຈັບມາຄືນເດີ ໃຜປ່ອຍນະ. ປາໝໍຄາງດຳຢູ່ໄທຍັງແກ້ບໍ່ໄດ້ເລີຍ ຄືບໍ່ເອົາມາເຮັດສົ້ມໄວ້ກິນ ປາໃຫຍ່ປານນັ້ນ. ພີ່ນ້ອງ ພີ່ນ້ອງເບິ່ງດູປາກຫັ້ນນະ ປາກຫັ້ນນະ ເປັນຕາຢ້ານເນາະ. ປາກປາມັນ ແຂ້ວມັນຈະເປັນຈັ່ງຊີ້. ປະ ດຽວໄປເບິ່ງອັນອື່ນກ່ອນ ມີຄົນເອົາໄປລົງຫຼາຍໆ ແຕ່ວ່າທີ່ທິບເອົາມາລົງນີ້ ທິບຢາກເປັນກະບອກສຽງອີກທາງໜຶ່ງ ຖ້າສົມມຸດວ່າ ຫາກຜູ້ໃດທີ່ວ່າສາມາດຈັບປາແບບນີ້ໄດ້ ຫຼືວ່າພົບເຫັນປາແບບນີ້ ໃຫ້ຮູ້ເລີຍວ່າເປັນປາທີ່ອັນຕະລາຍເນາະ ຕ້ອງໄດ້ປຶກສາຄົນຮູ້ຈັກ ຫຼືວ່າມີວິທີທີ່ເໝາະສົມ ບໍ່ປ່ອຍແບບວ່າຕາມອຳເພີໃຈແບບນີ້ເນາະ. ປາແບບນີ້ຢູ່ຝຣັ່ງມີຫຼາຍ. ປານີ້ອັນຕະລາຍ ມັນກິນປານ້ອຍກ່ອນ ມັນທຸກຊະນິດ. ສະແດງວ່າປາໂຕໃດນ້ອຍກວ່ານີ້ມັນກິນໄດ້ເບິດເລີຍ. ນີ້ເດ້ພີ່ນ້ອງ ປາອາລິເກເຕີເນາະ ເຂົາວ່າ ເປັນປາກິນເນື້ອຂະໜາດໃຫຍ່ ມີປາກຍາວຄ້າຍຈໍລະເຂ້ ມີຖິ່ນກຳເນີດໃນອາເມລິກາເໜືອ ແຕ່ປັດຈຸບັນນຳມາລ້ຽງໃນປະເທດໄທ ແລະ ກາຍເປັນປາຕ່າງຖິ່ນທີ່ອາດຈະສົ່ງຜົນກະທົບໃນລະບົບນິເວດ. ຊະນິດທີ່ມີລັກສະນະເດັ່ນຄືປາກລຽວຍາວ ພ້ອມຟັນແຫຼມຄົມ ແລະ ສາມາດຫາຍໃຈຈາກອາກາດໄດ້ໂດຍຕົງ ທຳໃຫ້ທົນທານຕໍ່ສະພາບນ້ຳຄຸນນະພາບຕ່ຳໄດ້. ສະແດງວ່ານ້ຳເປື້ອນນ້ຳດີມັນກໍຢູ່ໄດ້ໝົດ. ເປັນການເລີ່ມຕົ້ນທຳລາຍລະບົບນິເວດ. ກໍມີທັງຄົນໄທຄົນລາວເນາະ ທີ່ວ່າມາສະແດງຄວາມຄິດເຫັນ. ປາຄໍ່ອາເມຊອນພັນມາປ່ອຍບ້ານເຮົາ ລະວັງມັນຊິກິນປາພື້ນເມືອງດັບເດີ. ຄືປາຢູ່ຕ່າງປະເທດມັນກະຊິອີກແບບໜຶ່ງ, ຢູ່ລາວ ຫຼືວ່າຢູ່ໄທ ຢູ່ເອເຊຍເຮົາກະຊິແບບໜຶ່ງເນາະ. ສະນັ້ນການທີ່ວ່ານຳເອົາສັດທາງພຸ້ນມາຢູ່ທາງພີ້ ມັນອາດຈະບໍ່ເໝາະສົມກັບປາທ້ອງຖິ່ນ ຫຼືວ່າສະພາບແວດລ້ອມຂອງບ້ານເຮົາ. ໄດ້ບຸນໃຫຍ່ແລ້ວ ປາແຫຼ່ງນ້ຳທຳມະຊາດສູນພັນແນ່ ເຂົາຄິດວ່າເປັນປາຊ່ອນຫຼືເປົ່າເລີຍປ່ອຍ. ຖ້າວ່າຕາມກົດໝາຍການປະມົງແມ່ນມີຄວາມຜິດຂໍ້ຫາປ່ອຍສັດຕ້ອງຫ້າມ ສັດຕ່າງຖິ່ນລົງແມ່ນ້ຳ ເພາະມັນຈະຫາອອກລ່າກິນສັດນ້ຳທ້ອງຖິ່ນ ແລະ ຈະເຮັດໃຫ້ສັດນ້ຳໃນທ້ອງຖິ່ນສູນພັນ. ການສຶກສາໃຫ້ຄວາມຮູ້ສຳຄັນອີ່ຫຼີເດີ, ໃຜວ່າການສຶກສາບໍ່ສຳຄັນ ຂ້ອຍຖຽງໃຈຂາດເລີຍ. ຈັກແມ່ນບໍ່ໄດ້ໜັງສືຄັກ. ກະສ່ວນຫຼາຍກະມີຄອມເມັນລົບໆນີ້ເນາະ. ນີ້ເດ້ ມີຄົນແຄປມາໃຫ້ເບິ່ງອີກ ສຳລັບຂໍ້ມູນປານີ້ ເປັນປາຕ່າງຖິ່ນ ໄມ່ຄວນປ່ອຍລົງໃນແມ່ນ້ຳແຫຼ່ງທຳມະຊາດ ເພາະທຳລາຍຄວາມສົມດຸນຂອງລະບົບນິເວດໄດ້. ອັນນີ້ກໍຖືວ່າທິບໄດ້ເວົ້າມາໝົດແລ້ວ ກໍຖືວ່າເປັນດຣາມາໃນບໍ່ຮອດຂ້າມວັນຊ້ຳພີ່ນ້ອງ. ປ່ອຍມື້ເຊົ້ານີ້ກໍມີດຣາມາແຕ່ມື້ເຊົ້ານີ້ມາເລີຍເນາະ. ມື້ນີ້ກໍວັນທີ 23 ເດືອນ 10 2025 ນັ້ນເອງພີ່ນ້ອງ. ຖືວ່າການທຳບຸນນີ້ ບາງທີມັນກະໃຫ້ໂທດກັບຄືນມາຫາເຮົາກໍໄດ້ ຖ້າເຮົາບໍ່ໄດ້ສຶກສາດີໆເນາະ. ແຕ່ວ່າທິບຄິດວ່າເພິ່ນນະ ຄືຊິບໍ່ໄດ້ມີເຈດຕະນາຮ້າຍດອກ, ເພິ່ນກໍຄືຊິມີເຈດຕະນາດີ. ຄັນຄົນເຮັດບໍ່ດີນະ ເຂົາຄືຊິບໍ່ຢາກຖ່າຍຕົວເອງລົງດອກພີ່ນ້ອງ. ອັນນີ້ເພິ່ນກໍຖ່າຍຄລິບປ່ອຍປາ ທຳບຸນໂຮຍດອກໄມ້ຫຍັງຄັກແນ່ນະ. ແຕ່ວ່າປານີ້ເປັນປາທີ່ອັນຕະລາຍ. ແລະ ພີ່ນ້ອງເດ ເຫັນຄລິບນີ້ແລ້ວ ຫຼືວ່າເຫັນຂໍ້ມູນຈັ່ງຊີ້ແລ້ວ ພີ່ນ້ອງມີຄຳຄິດເຫັນກັນຈັ່ງໃດ ກະສາມາດຄອມເມັນກັນເຂົ້າມາເດີ. ທິບຊິອ່ານເບິ່ງວ່າແຕ່ລະຄົນເຫັນກັນວ່າຈັ່ງໃດ. ສຳລັບຄລິບນີ້ຂໍຕົວລາໄປກ່ອນເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.